ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກໍຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງຂອງບ່າວແພງລາວເໜືອອີກຄືເກົ່າຄືເດີມເດີ ພໍ່ແມ່ພີ່ນ້ອງ. ມື້ນີ້ມາພົບມາພໍ້ກັບບ່າວແພງກະຢູ່ໃນໄຮ່ພີ່ນ້ອງ, ເພາະວ່າມື້ນີ້ບ່າວແພງກະຊິພາພີ່ນ້ອງເຮົາໄປຊອກຫາໝາກແຕງຢູ່ໃນໄຮ່ພີ່ນ້ອງ. ເພາະຍາມນີ້ກະຍາມຮອດລະດູການທີ່ວ່າເຂົ້າກະເລີ່ມສຸກແລ້ວເນາະ, ແລ້ວກະໝາກແຕງຢູ່ໃນໄຮ່ໃນສວນກະມີບັກຫຼາຍໆ ພີ່ນ້ອງເນາະ. ເອົາເປັນວ່າຕອນນີ້ເຮົາຊິພາພີ່ນ້ອງເຮົາໄປເລາະເບິ່ງກັນເລີຍພີ່ນ້ອງ. ຕອນນີ້ເນາະພີ່ນ້ອງ ເຮົາກະໄດ້ມາຮອດກົກໝາກແຕງຕົ້ນໜຶ່ງພີ່ນ້ອງ, ສັງເກດເບິ່ງ ເຮົາເຫັນໜ່ວຍໜຶ່ງພີ່ນ້ອງ, ນີ້ໝາກແຕງຢູ່ໃນໄຮ່ພີ່ນ້ອງ, ເຮົາກະຊິປິດເອົາເລີຍພີ່ນ້ອງເນາະ. ໜ່ວຍໃຫຍ່ ເລີ່ມໃຫຍ່ແລ້ວພີ່ນ້ອງ ໝາກແຕງໄຮ່. ແຖວນີ້ກໍເປັນເຂົ້າໄຮ່ຂອງພີ່ນ້ອງ ຂອງລູກຂອງລຸງພີ່ນ້ອງເນາະ, ໄຮ່ຂອງລຸງເນາະ. ເຮົາກໍຊິໄປເອົາໝາກແຕງຢູ່ໃນໄຮ່ຂອງລຸງ. ນີ້ເນາະພີ່ນ້ອງ ສັງເກດເບິ່ງເຂົ້າ ປາດໂທ້ ຂຽວງາມຂະໜາດເລີຍເນາະພີ່ນ້ອງ, ເປັນເຂົ້າຂອງລຸງ. ອັນນີ້ກໍກົກໝາກແຕງເນາະ, ເຮົາຊິຊອກເບິ່ງວ່າຊິມີໝາກຫຼືບໍ່ເນາະ. ເຫັນຕົ້ນມັນຢູ່ ເຫັນໜ່ວຍໜຶ່ງພີ່ນ້ອງ, ນີ້ໆໆ ໜ່ວຍໃຫຍ່ຄັກເລີຍ. ປາດໂທ້ ເຮົາກະຊິເອົາໃຫ້ມັນເຕັມຖົງເລີຍເນາະພີ່ນ້ອງນີ້. ໜ່ວຍຄັກໃຫຍ່. ມີແຕ່ໜ່ວຍດຽວເນາະ, ຕົ້ນໃດກໍມີແຕ່ໜ່ວຍດຽວ. ສັງເກດເບິ່ງເຂົ້າເນາະພີ່ນ້ອງ, ປາ ລົມຊ່ວງແລ້ວເນາະ, ລົມກະບັກແຮງເຮັດໃຫ້ຕົ້ນເຂົ້ານີ້ຖືວ່າລົ້ມບັກຫຼາຍໆເລີຍເນາະພີ່ນ້ອງ. ໝາກແຕງຫັ້ນນະ ຕົ້ນມັນມີຫຼາຍຢູ່ເນາະ, ຫຼາຍເຄືອຫຼາຍຕົ້ນຢູ່, ແຕ່ວ່າມັນບໍ່ຄ່ອຍເປັນໝາກເທື່ອ ເນື່ອງຈາກເຂົ້າມັນສູງໂພດພີ່ນ້ອງ. ຕົ້ນເຂົ້າສູງໂພດ ລະເຮັດໃຫ້ໝາກແຕງມັນບໍ່ຄ່ອຍມີໝາກຫຼາຍເນາະ. ເຮົາກະຊິໄປເລາະຊອກຕົ້ນໃໝ່ພີ່ນ້ອງ. ມາຮອດຢູ່ໃນເຄືອນີ້ພີ່ນ້ອງ, ເຮົາຊິໄປເລາະໄຈ້ເບິ່ງເນາະວ່າຊິມີຫຼືບໍ່ເນາະ, ຊິມີຫຼືບໍ່. ນີ້ພີ່ນ້ອງ ເຈີອີກແລ້ວ, ໜ່ວຍໃຫຍ່ຄັກພີ່ນ້ອງ. ນີ້ ປ້າ ນີ້ໜ່ວຍບັກໃຫຍ່ ຄັກຂະໜາດ ຄັກຂະໜາດ. ບໍ່ວ່າເນາະ ຊິມີແຕ່ໜ່ວຍດຽວ, ຕົ້ນລະໜ່ວຍຊິບໍ່? ໝົດແລ້ວ, ຊອກຫາບ່ອນໃໝ່ ບ່ອນໃໝ່. ອັນນີ້ໝາກຍັງນ້ອຍພີ່ນ້ອງ, ໜ່ວຍນ້ອຍຈັ່ງຊີ້ເຮົາກະຊິບໍ່ເອົາເນາະ, ເອົາໄວ້ມື້ໜ້າມັນໃຫຍ່ຄ່ອຍມາເອົາ. ປ້າ ພີ່ນ້ອງເນາະ, ຕົ້ນແຖວນີ້ຕົ້ນບັກໃຫຍ່ ເຄືອບັກຍາວເນາະ, ແຕ່ເສຍດາຍບໍ່ມີໝາກພີ່ນ້ອງ. ເປັນຍ້ອນຕົ້ນເຂົ້າມັນສູງໂພດບໍ່ເນາະ, ເຮັດໃຫ້ໝາກແຕງມັນບໍ່ຄ່ອຍມີໝາກ. ເຮົາກໍໄປເລາະຊອກບ່ອນຕໍ່ໄປເລີຍພີ່ນ້ອງ. ມີແຕ່ແຖວລຸ່ມຫັ້ນເນາະ ທີ່ວ່າເຮົາຍັງຈວບ, ແຕ່ແຖວນີ້ມັນມີແຕ່ເຄືອມັນຊື່ໆເນາະ. ເຫັນໜ່ວຍໜຶ່ງອີກແລ້ວພີ່ນ້ອງ, ໜ່ວຍບໍ່ງາມ. ຕອນນີ້ພີ່ນ້ອງກໍເຈີຂອງແທ້ອີກແລ້ວພີ່ນ້ອງນີ້, ໜ່ວຍໃຫຍ່ໜ່ວຍຄັກເລີຍ, ຄັກໆໆໆ ພີ່ນ້ອງ, ໝາກແຕງໄຮ່ ໝາກແຕງໄຮ່. ນີ້ ສີ່ຫ້າໜ່ວຍເນາະ, ໄປເລາະຊອກອີກ ເລາະຊອກອີກ, ລໍລຸ້ນເບິ່ງ ລໍລຸ້ນເບິ່ງ. ບໍ່ມີອີກແລ້ວ. ເອົາເນາະພີ່ນ້ອງ, ຕອນນີ້ເນາະ ເຮົາກໍມາຮອດຈຸດນີ້ ກະສັງເກດເບິ່ງຕົ້ນແຖວອື່ນກະຄືຊິບໍ່ເຫຼືອຫຼາຍແລ້ວເນາະ. ມາຮອດຈຸດນີ້ເຮົາກະຊິຊອກເບິ່ງວ່າຊິມີຢູ່ບໍ່ ຊິມີຢູ່ບໍ່. ນີ້ເຫັນແລ້ວພີ່ນ້ອງນີ້, ເຫັນອີກແລ້ວພີ່ນ້ອງເອີຍ. ອກໄປມັນກໍຄ່ອນຂ້າງລຳບາກ ເພາະວ່າຕົ້ນເຂົ້າມັນສູງ ແລ້ວກໍມັນໜາໂພດພີ່ນ້ອງ. ກົກເຂົ້າແຖວນີ້ກໍພິລຶກພິໂລ ງາມຄັກຂະໜາດ. ເອົາເນາະພີ່ນ້ອງ ສຳລັບການທີ່ວ່າເຮົາໄປຊອກໝາກແຕງຢູ່ໃນໄຮ່ ກະມາຮອດຕອນນີ້ ເຮົາກະຊິໄດ້ພາພີ່ນ້ອງເຮົາເນາະ ກັບບ້ານກັບເຮືອນກ່ອນ. ພີ່ນ້ອງສັງເກດເບິ່ງເຂົ້າໄຮ່ກວ້າງໆງາມໆເນາະພີ່ນ້ອງ. ເຮົາກະຊິໄດ້ພາພີ່ນ້ອງເຮົາກັບບ້ານກັບເຮືອນ ເພາະວ່າຕອນນີ້ກະຮອດເວລາໃກ້ຄ່ຳລົງແລງແລ້ວພີ່ນ້ອງເນາະ. ເຮົາກະຊິກັບບ້ານກັບເຮືອນ ແລະກະສຸດທ້າຍນີ້ເຮົາກະຊິໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ຜົນທີ່ວ່າເຮົາໄດ້ຮັບ ຫຼືວ່າສິ່ງທີ່ເຮົາໄດ້ໃນຈາກການໄປເກັບໝາກແຕງຢູ່ໃນໄຮ່ ຊິໄດ້ຫຼາຍຫຼືວ່າໄດ້ໜ້ອຍເນາະ ກະຊິໄປເບິ່ງນຳກັນເລີຍພີ່ນ້ອງ. ຕອນນີ້ເນາະພີ່ນ້ອງ ເຮົາກະຊິໄດ້ຖອກໝາກແຕງທີ່ວ່າເຮົາໄດ້ໃນມື້ນີ້ເນາະ ວ່າຊິໄດ້ໜ້ອຍຫຼືວ່າໄດ້ຫຼາຍ ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງ. ອັນນີ້ຄືໝາກແຕງລາຍພີ່ນ້ອງ ໝາກແຕງລາຍທີ່ມີລົດຊາດຫວານຄືກັບໜ່ວຍໝາກເມລອນເນາະ. ອັນນີ້ກໍຄືແຕງກວາພີ່ນ້ອງ ໝາກແຕງກວາ ໝາກແຕງກວາ ໜ່ວຍໃຫຍ່ໆ ອັນນີ້ໜ່ວຍໃຫຍ່ ນີ້ ໜ່ວຍໃຫຍ່ຄັກ ໃຫຍ່ເກືອບເທົ່າໝາກໂມພີ່ນ້ອງນີ້. ປາດໂທ້ ວິຖີຊີວິດຢູ່ບ້ານນອກຂອງເຮົາພີ່ນ້ອງ. ນີ້ກໍຖືວ່າໄດ້ສ່ຳນີ້ພີ່ນ້ອງ ຫົກເຈັດໜ່ວຍ ກະຖືວ່າໂອເຄແລ້ວເນາະ. ສຳລັບໃນມື້ນີ້ເຮົາກະໄດ້ເທົ່ານີ້ພີ່ນ້ອງ ກະຊິໄປພາກິນຢູ່ໃນບ້ານເນາະ ໃນບ້ານໃນເຮືອນ ເພື່ອເຮົາຈະເຮັດຊາເຮັດຫຍ້ຳກິນກໍໄດ້ນີ້. ໜ່ວຍໆ ອ່ອນໆ ຈັ່ງຊີ້ກໍມີຄືກັນເດີພີ່ນ້ອງ. ຫຼັງຈາກນີ້ເຮົາກໍຊິເອົາມ້ຽນເລີຍເນາະ ຫຼັງຈາກທີ່ໃຫ້ພີ່ນ້ອງເຮົາໄດ້ເບິ່ງ ເຮົາກໍຊິມ້ຽນໃສ່ຖົງໄວ້ເນາະ. ຫຼັງຈາກນັ້ນເຮົາກໍຊິໄດ້ກັບບ້ານກັບເຮືອນກັນພີ່ນ້ອງ. ມື້ອື່ນມື້ຮືຈະມາວຽກໃໝ່. ຜູ້ໃດຢາກກິນກະຄອມເມັນມາເດີພີ່ນ້ອງ ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ແລະກະພີ່ນ້ອງເມກາເນາະ. ບາງຄົນອາດຊິເຄີຍຜ່ານວິຖີຊີວິດຈັ່ງຊີ້ ໄດ້ເຫັນວິຖີຊີວິດແບບບ້ານນອກບ້ານນາຈັ່ງຊີ້ ອາດຊິເຮັດໃຫ້ຄິດຮອດບ້ານເກີດເມືອງນອນເນາະ. ກະຢ່າລືມກັບບ້ານກັບເຮືອນ ຢາມພໍ່ຢາມແມ່ເດີພີ່ນ້ອງເນາະ. ມ້ຽນລຽບຮ້ອຍແລ້ວພີ່ນ້ອງ. ເອົາເນາະພີ່ນ້ອງ ສຳລັບໃນມື້ນີ້ເນາະ ການທີ່ວ່າເຮົາເອົາໝາກແຕງກະໄດ້ເຕັມຖົງແລ້ວພີ່ນ້ອງນີ້ ເຕັມຖົງ. ເຮົາກະຊິພາພີ່ນ້ອງເຮົາກັບບ້ານກັບເຮືອນ ມື້ໜ້າມື້ໃນມື້ຕໍ່ໆໄປກະຊິໄດ້ພາພີ່ນ້ອງເຮົາໄປເອົາອີກເນາະພີ່ນ້ອງ. ແລ້ວສຸດທ້າຍນີ້ພີ່ນ້ອງແພງກະຂໍຝາກຊ່ອງອີກຄືເກົ່າຄືເດີມເດີພີ່ນ້ອງເນາະ ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ຫຼືວ່າພີ່ນ້ອງຕ່າງແດນເນາະ. ໂດຍສະເພາະກໍຄືຝຣັ່ງ ເມກາ ຄານາດາ ເກົາຫຼີ ຍີ່ປຸ່ນ ໄຕ້ຫວັນ ຫຼືວ່າພະມ້າ ປະເທດໃດກໍຕາມທີ່ວ່າໄດ້ເຫັນຊ່ອງຂອງບ່າວແພງ ກໍຢ່າລືມກົດໄລກົດແຊເພື່ອເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ເພາະວ່າເຮົາກໍຢາກນຳສະເໜີວິຖີຊີວິດແບບບ້ານນອກບ້ານນາໃຫ້ພີ່ນ້ອງຊາວໂລກໄດ້ຮັບຮູ້ເນາະພີ່ນ້ອງ. ທີ່ຂາດບໍ່ໄດ້ ຄັນວ່າບໍ່ມີ FC ທາງຕ່າງປະເທດເນາະ ກໍບໍ່ມີຊ່ອງຂອງເຮົາຄືກັນ ເພາະວ່າຊ່ອງຂອງເຮົາກໍເປັນຊ່ອງທີ່ວ່ານຳສະເໜີວິຖີຊີວິດການທຳມາຫາກິນຕ່າງໆ ຢູ່ໃນຊົນນະບົດລາວພີ່ນ້ອງ ໂດຍສະເພາະກໍຄືທາງພາກເໜືອເນາະ. ພາກເໜືອຂອງເຮົາກໍບໍ່ຄ່ອຍມີຢູທູບເບີຫຼາຍຄົນເນາະ ສ່ວນຫຼາຍກໍຢູ່ທາງພາກໃຕ້ກໍມີຫຼາຍໆ ແຕ່ວ່າທາງພາກເໜືອເຮົາກໍສ່ວນໜ້ອຍເນາະພີ່ນ້ອງ ທີ່ວ່າເຮົາຊິເຫັນ. ແລ້ວກໍພົບກັນໃໝ່ຢູ່ໃນຄລິບໜ້າເນາະພີ່ນ້ອງ. ສຳລັບມື້ນີ້ກໍຕ້ອງຂໍກ່າວຄຳວ່າ ສະບາຍດີພີ່ນ້ອງ.